ສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ເບິດທຸກຄົນເນາະ. ຂອບຄຸນທຸກຄົນທີ່ຕິດຕາມສາວນຸດເດີ. ສຳລັບຄລິບນີ້ເນາະ ສາວນຸດກໍເດີນທາງເຂົ້າກຸງເທບຄົນດຽວເນາະຈ້າ. ເຊິ່ງໃນມື້ນີ້ເນາະ ພີ່ອຸດບໍ່ໄດ້ເດີນທາງນຳ ສາວນຸດກໍເດີນທາງສາຍດຽວອີກແລ້ວຈ້າພີ່ນ້ອງ. ດຽວພີ່ອຸດກັບນ້ອງໂນໂນ່ຊິຕາມໄປທີຫຼັງເນາະ ເພາະວ່າໂນໂນ່ກັບພີ່ອຸດຍັງຢູ່ອຸດອນຢູ່ເນາະ. ສາວນຸດກໍຊິໄດ້ເດີນທາງເຂົ້າກຸງເທບກ່ອນ ເພາະວ່າສາວນຸດຕ້ອງໄປເຮັດວຽກເນາະ ຕ້ອງໄປເຮັດງານນັ້ນເອງ. ເຊິ່ງໃນມື້ນີ້ກໍເດີນທາງຜູ້ດຽວອີກແລ້ວທຸກຄົນ. ແຕ່ວ່າພີ່ອຸດມາສົ່ງເນາະຈ້າ ມື້ນີ້ພີ່ອຸດເພິ່ນມາສົ່ງສາວນຸດຂຶ້ນລົດ ແລ້ວຄ່ອຍກັບໄປບ້ານເນາະ. ຄັນນີ້ແຫຼະ ນີ້ແຫຼະ ຄັນທີສາມ. Attention please. Welcome to Udon Thani Station. Please check your belongings before leaving the train. The State Railway of Thailand appreciates your choosing our services and looks forward to serving you again. Thank you. 请注意，欢迎来到乌龙车站，请在下车前检查随身物品。 泰国国家铁路感谢。 สัญญาณบ่อย ของรถด่วนพิเศษเลขที่ 26 ปลายทางสถานีกรุงเทพอภิวัฒน์ ซึ่งจอดเทียบอยู่ในชานชาลาที่ 1 ออกจากสถานีแล้วครับ ขบวนรถเที่ยวนี้จะหยุดรับส่งผู้โดยสารที่สถานีกุมภวาปี น้ำพอง ขอนแก่น เป็นสถานีต่อไปครับ ນີ້ຄືເປັນຄັ້ງແລກຂອງສາວນຸດເລີຍເນາະ ທີ່ມານຳລົດໄຟຕູ້ນອນເນາະຈ້າທຸກຄົນ. ເພາະປົກກະຕິແລ້ວນີ້ສາວນຸດຈະນັ່ງແບບນັ່ງມາເນາະ ເປັນຊັ້ນສອງແອ ແລ້ວກະມີຊັ້ນສາມພັດລົມເນາະຈ້າ ທີ່ເຄີຍນັ່ງກັນປະຈຳເນາະຈ້າ. ມື້ນີ້ກໍປ່ຽນບັນຍາກາດເນາະຈ້າ ພີ່ອຸດເພິ່ນວ່າ ເພາະວ່າມື້ອື່ນເຊົ້າເນາະ ສາວນຸດໄປຮອດກຸງເທບກໍຕ້ອງໄປເຮັດງານຈັ່ງຊີ້ນະທຸກຄົນ. ແລ້ວພີ່ອຸດເພິ່ນມາຈອງຕົ໋ວໃຫ້ເນາະ ເພິ່ນກໍໃຫ້ມານຳຕູ້ນອນ ເພື່ອທີ່ຈະໄດ້ນອນມານັ້ນເອງເນາະຈ້າ. ສ່ວນໃນຫ້ອງນ້ຳເນາະທຸກຄົນ ໃນລົດໄຟເນາະ ອັນນີ້ຈະສະອາດກວ່າແບບລົດໄຟຊັ້ນສາມເລີຍ. ແລ້ວກະມີພີ່ໆພະນັກງານນຳເນາະ ມີ ອັນນີ້ເປັນຕູ້ຜູ້ຍິງລ້ວນໆເລີຍ ບໍ່ມີຜູ້ຊາຍເນາະ ທີ່ສາວນຸດນັ່ງມາໃນມື້ນີ້. ອັນນີ້ຈະເປັນຕຽງນອນຂອງສາວນຸດເນາະ ສາວນຸດຈະໄດ້ນອນຢູ່ຊັ້ນເທິງ ຈະມີຕຽງລຸ່ມ ຕຽງເທິງຫັ້ນນະທຸກຄົນ ແຕ່ສາວນຸດໄດ້ນອນຕຽງເທິງເນາະ ເພາະວ່າຕຽງລຸ່ມເຕັມເນາະຈ້າ ຕອນທີ່ມາຈອງກໍເລີຍໄດ້ນອນຕຽງເທິງ ຈະເປັນສອງຊັ້ນແບບນີ້ເລີຍ ຊັ້ນລຸ່ມຊັ້ນເທິງເນາະ. ແລ້ວກໍຈະມີພີ່ໆພະນັກງານຜູ້ຍິງເນາະຈ້າທຸກຄົນ ຊ່ວຍຍົກກະເປົາໃຫ້ຜູ້ໂດຍສານເນາະ. ອັນນີ້ຄືຕຽງນອນຂອງເຮົານັ້ນເອງທຸກຄົນ ບັນຍາກາດ. ພໍຂຶ້ນລົດໄຟເນາະ ທຸກຄົນກະຈະຕຽມທີ່ນົງທີ່ນອນ ແລ້ວກະມານອນເນາະ. ຄືສາວນຸດກໍມາຕຽມ ອັນນີ້ຄືຖົງຜ້າຫົ່ມເນາະຈ້າທຸກຄົນ ມານຳຕູ້ລົດທີ່ມີຕຽງນອນເນາະທຸກຄົນ. ງຽບສະຫງົບດີ ແບບວ່າເຂົາຈະມີຜ້າມ່ານແບບປິດເນາະ ປິດແບບເໝືອນກັບຕຽງໃຜຕຽງມັນຫັ້ນນະ ແລ້ວກະນອນແບບງຽບດີເນາະ. ອັນນີ້ຕຽງນອນແບບນີ້ເລີຍທຸກຄົນ. ມື້ນີ້ສາວນຸດກໍ ຕຽງນອນຄົນດຽວເນາະຈ້າທຸກຄົນ ເພາະວ່າພີ່ອຸດກໍບໍ່ໄດ້ເດີນທາງມາກັບສາວນຸດເນາະ ກັບນ້ອງໂນໂນຍັງບໍ່ທັນກັບ ຍັງຢູ່ອຸດອນຢູ່ທຸກຄົນ. ມື້ນີ້ກໍເດີນທາງສາຍດຽວ. ໂອເຄ ດຽວເຈີກັນຕອນເຊົ້າເດີ. ມື້ນີ້ສາວນຸດກໍຂໍຕົວນອນກ່ອນເນາະຈ້າ. ຊາດແບັດໄວ້ມື້ອື່ນເນາະ ມື້ອື່ນຕື່ນເຊົ້າມາກໍຕ້ອງໄປເຮັດວຽກແຕ່ເຊົ້າເລີຍ. ຕອນນີ້ກໍປະມານຕີ 4 ເນາະຈ້າທຸກຄົນ ແລ້ວກໍມີພະນັກງານເນາະ ທີ່ເປັນຜູ້ຍິງຫັ້ນນະ ເພິ່ນກໍບອກວ່າເຖິງເວລາຕື່ນແລ້ວ ເພິ່ນມາປຸກແຕ່ເຊົ້າເລີຍເນາະ. ຕີ 4 ເພິ່ນກໍມາປຸກແລ້ວ ເພິ່ນບອກວ່າຈະເກັບທີ່ນອນ ຈະເກັບຕຽງນອນນັ້ນເອງເນາະ. ນີ້ທຸກຄົນກໍສີຫູສີຕາຂຶ້ນມາ ແລ້ວກໍຕຽມໂຕເນາະຈ້າ ເພາະວ່າຕີ 5 ເຄິ່ງເນາະ ລົດໄຟເພິ່ນກະຈະເຂົ້າສະຖານີກາງບາງຊື່ແລ້ວທຸກຄົນ. ພະນັກງານເພິ່ນກະມາເກັບຕຽງນອນ ເກັບຜ້າຫົ່ມເນາະ ເກັບໝອນ ໃຫ້ຜູ້ໂດຍສານກະຈະຕື່ນມາແບບລໍໃຫ້ພີ່ເພິ່ນເກັບຕຽງນອນຫັ້ນນະ ແລ້ວກະພັບເປັນເກົ້າອີ້ໃຫ້ເຮົານັ່ງເນາະຈ້າ. ເພິ່ນວ່າຕີ 4 ກໍຕ້ອງໄດ້ຕຽມແລ້ວ ຕຽມລຸກກັນແລ້ວເນາະ ມານັ່ງເພື່ອທີ່ຈະໄປຮອດສະຖານີ ຈະໄດ້ບໍ່ຫຍຸ້ງຍາກຫັ້ນນະ ແລ້ວກະລົງລົດເລີຍແບບນີ້ເນາະ. ອັນນີ້ຄືພີ່ໆພະນັກງານເພິ່ນທີ່ຢູ່ໃນລົດໄຟເລີຍ. ອັນນີ້ຈະເປັນຕູ້ທີ່ມີແຕ່ຜູ້ຍິງເດີທຸກຄົນ ແລ້ວກະພະນັກງານກໍຈະເປັນຜູ້ຍິງຄືກັນເນາະ ຢູ່ໃນລົດໄຟຄັນນີ້. ຕອນນີ້ແມ່ນຕີ 4 ປະມານຕີ 4 ເຄິ່ງແລ້ວເນາະ ພະນັກງານເພິ່ນກໍມາເກັບຕຽງນອນ ເພິ່ນກໍທະຍອຍເກັບຫັ້ນແຫຼະ ເກັບຕັ້ງແຕ່ລັອດແລກເນາະ ເພິ່ນກໍເກັບໆໆມາເລື້ອຍໆ. ຕອນນີ້ກໍຕຽງນອນສາວນຸດເນາະ ເພິ່ນກໍເກັບລຽບຮ້ອຍແລ້ວ ແລ້ວກໍເກັບໄປທາງຫົວພຸ້ນເນາະ. ນີ້ວິທີເກັບເພິ່ນ ເພິ່ນກໍຈະເກັບໝອນ ເກັບຜ້າຫົ່ມ ເກັບຕຽງນອນ ເກັບຊຸຢ່າງເນາະຈ້າ ແລ້ວກໍພັບເປັນທີ່ນັ່ງໃຫ້ຜູ້ໂດຍສານທີ່ວ່ານັ່ງເນາະ. ຕອນນີ້ກໍເຊົ້າແລ້ວທຸກຄົນ ແປັບດຽວກໍເຊົ້າແລ້ວ. ມາກັບລົດໄຟຕູ້ນອນເນາະຈ້າທຸກຄົນ ຈະບໍ່ເຫັນວິວດ້ານນອກເດີທຸກຄົນ ຈະມືດໝົດເລີຍ ເພາະວ່າເພິ່ນປິດ ແບບວ່າເປີດກະຈົກບໍ່ໄດ້ເນາະ. ຕອນນີ້ກໍໃກ້ຊິຮອດສະຖານີກາງບາງຊື່ແລ້ວ. ຕອນນີ້ກໍມາຮອດສະຖານີກາງບາງຊື່ແລ້ວພີ່ນ້ອງ. ເຮົາກໍຕຽມກະເປົາເນາະຈ້າ ແລ້ວກໍລົງລົດຈ້າ ຮອດຈຸດໝາຍປາຍທາງແລ້ວເນາະຈ້າ. ອັນນີ້ຄືລົດທີ່ສາວນຸດນັ່ງມາເນາະ ເປັນຕູ້ນອນທຸກຄົນ ຕູ້ນອນຜູ້ຍິງລ້ວນໆເລີຍທີ່ນັ່ງມາໃນມື້ນີ້. ຕອນນີ້ສາວນຸດກໍເຂົ້າມາຮອດສະຖານີກາງບາງຊື່ແລ້ວ ແລ້ວກໍລົງໄປຊັ້ນລຸ່ມເນາະຈ້າ ເພື່ອທີ່ຈະໄປຂຶ້ນລົດໄຟໃຕ້ດິນເນາະ ໄປບ້ານສາວນຸດ. ອັນນີ້ຄືຜູ້ໂດຍສານເນາະ ທີ່ມາໃນຂະບວນລົດດຽວກັນທີ່ສາວນຸດນັ່ງມານຳ ນອນມານຳ ເພາະວ່າເປັນລົດນອນ ຕຽງນອນນັ້ນເອງ ທີ່ສາວນຸດນັ່ງມານຳ. ຄົນຫຼາຍ ຕີ 5 ແລ້ວ ສະຖານີກາງບາງຊື່. ຍ່າງມາທາງຫຼັງກໍຫຼາຍ. ລົງຈາກລົດໄຟມາເນາະ ສາວນຸດກໍລົງມາຊັ້ນລຸ່ມ ເພື່ອທີ່ຈະຍ່າງໄປຂຶ້ນລົດໄຟໃຕ້ດິນນັ້ນເອງເນາະຈ້າທຸກຄົນ. ພໍລົງມາເນາະ ກໍຈະມີສອງທາງແບບນີ້ເລີຍ ລະຫວ່າງໄປລົດໄຟສາຍສີແດງກັບສີນ້ຳເງິນເນາະທຸກຄົນ. ສາວນຸດຈະເດີນທາງສີນ້ຳເງິນ. ຕອນນີ້ກໍປະມານຕີ 5 ເນາະທຸກຄົນ ຕີ 5 ປະມານ ຕີ 5:40 ເນາະ. ລົດໄຟໃຕ້ດິນເພິ່ນຍັງບໍ່ເປີດ, ລົດໄຟສາຍສີນ້ຳເງິນເນາະ. ຄົນມາລໍຖ້າ, ລໍຖ້າລົດໄຟເປີດເນາະ ໃຫ້ບໍລິການ ເພາະວ່າຍັງເຊົ້າຢູ່, ລົດໄຟໃຕ້ດິນເພິ່ນເປີດປະມານ 6 ໂມງເນາະ. ໃກ້ແລ້ວ ໃກ້ແລ້ວ. ຫຼັງຈາກລໍຖ້າປະມານ 10 ນາທີເນາະ, ຕອນນີ້ເພິ່ນກະເປີດປະຕູແລ້ວ. ລົດໄຟປະມານ 6 ໂມງ 6 ໂມງເຊົ້າເນາະ. ອັນນີ້ຄືຜູ້ໂດຍສານທີ່ມາລໍຖ້າເນາະ ຂຶ້ນລົດໄຟໃນຂະບວນແລກເນາະຈ້າທຸກຄົນ. ເຊິ່ງໃນນັ້ນກໍມີສາວນຸ່ນຜູ້ໜຶ່ງ ເພາະວ່າເດີນທາງມາແຕ່ຕ່າງຈັງຫວັດເນາະຈ້າທຸກຄົນ. ມາຮອດກໍມາຮອດຕີ 5 ເຄິ່ງເນາະທຸກຄົນ. ກະເຫັນນັ້ນເຫັນນີ້ ກະມາລໍຖ້າເພິ່ນເປີດປະຕູເນາະ ເຂົ້າຊື້ຕົ໋ວລົດໄຟ. ຕອນນີ້ກໍ 6 ໂມງແລ້ວ 6 ໂມງເຊົ້າແລ້ວ. ບໍ່ພຽງແຕ່ສາວນຸ່ນຄົນດຽວ, ຄົນຫຼາຍແຮງພີ່ນ້ອງ, ຕ້ອງຕໍ່ຄິວຍາວເລີຍເນາະ ໄປຊື້ຕົ໋ວລົດໄຟນັ້ນເອງ. ຮອດຄິວນ້ອງແລ້ວ ຊື້ຕົ໋ວລົດໄຟເນາະ. ຕອນນີ້ສາວນຸ່ນກໍໄປຊື້ຕົ໋ວລົດໄຟສາຍສີນ້ຳເງິນນັ້ນເອງເນາະທຸກຄົນ ເພື່ອທີ່ຈະໄປລົງສະຖານີບາງໄຜ່ເນາະ. ຕອນນີ້ກໍກຳລັງລໍຂະບວນລົດໄຟຖ້ຽວແລກເນາະທຸກຄົນ ມາແລ້ວ. ມາແລ້ວທຸກຄົນ ອັນນີ້ເປັນຖ້ຽວແລກເລີຍ. ສະຖານີຕໍ່ໄປ ສະຖານີຈະລານ 13 ປະຕູລົດຈະເປີດທາງດ້ານຊ້າຍ. Next station, Jaran 13. Train doors open on the left. ຕອນນີ້ສາວນຸດກໍມາປ່ຽນສະຖານີຢູ່ສະຖານີທ່າພະເນາະ ໄປບາງໄພ ເພາະວ່າລົດໄຟທີ່ສາວນຸດມາ ນັ່ງມາຈາກສະຖານີກາງບາງຊື່ເນາະ ມັນສິ້ນສຸດສະຖານີທີ່ສະຖານີທ່າພະ. ຫຼັງຈາກທີ່ສາວນຸດນັ່ງລົດໄຟມາຈາກສະຖານີກາງບາງຊື່ເນາະ ອັນນີ້ເປັນຂະບວນໄລຍະສັ້ນເນາະ ສາວນຸດຈະຕ້ອງໄດ້ມາປ່ຽນລົດໄຟຢູ່ທີ່ສະຖານີທ່າພະນັ້ນເອງ ເພື່ອທີ່ຈະໄປລົງບາງໄພເນາະທຸກຄົນ. ສະບາຍດີ ສະບາຍດີພີ່ໆ FC ເບິດທຸກຄົນເນາະ. ມື້ນີ້ສາວນຸດກໍເດີນທາງມາເຮັດວຽກຄືເກົ່າ. ຕອນເຊົ້າສາວນຸດນັ່ງລົດໄຟມາ ມາລົງຢູ່ລົດໄຟສະຖານີອິດສະຫຼະພາບເນາະທຸກຄົນ. ກໍພໍລົງຈາກລົດໄຟເນາະ ສາວນຸດກໍຈະຍ່າງໄປບ່ອນເຮັດວຽກຂອງນ້ອງເນາະ. ກໍຫ່າງຈາກສະຖານີລົດໄຟ ຄວາມມັກຍ່າງກໍປະມານ 7 ນາທີນີ້ແຫຼະທຸກຄົນ ເພາະວ່າສາວນຸດກໍຄ່ອຍໆຍ່າງໄປເນາະ ແບບບໍ່ໄດ້ຟ້າວຫຼາຍເນາະຈ້າ. ຕອນນີ້ກໍປະມານ 7 ໂມງ 40 ເນາະຈ້າ. ສາວນຸດເຂົ້າງານປະມານ 8 ໂມງທຸກຄົນ. ລິມຖະໜົນ. ຍ່າງ ນຢຸດຂອງສາວນຸດໝົດແລ້ວ ເພາະວ່າຊ່ວງກັບບ້ານເນາະ ສາວນຸດກໍລາໄປແບບ 1 ອາທິດເລີຍ. ມື້ນີ້ກໍກັບມາຈາກເຮັດບັດ MOU ເນາະ ແລ້ວກະສູ້ໝົດປົກກະຕິເນາະ ມາເຮັດງານຄືເກົ່າເນາະຈ້າທຸກຄົນ. ອັນນີ້ຄືສາວນຸດຍ່າງຢູ່ແຄມທາງ ແຄມຖະໜົນເນາະ ລົດກໍຈະຫຼາຍແດ່ ເພາະວ່າຕອນເຊົ້າເນາະ. ຕອນນີ້ກໍ 7 ໂມງ 40 ແລ້ວ ສາວນຸດມາຮອດເນາະ ລົດກໍຫຼາຍເດ້ທຸກຄົນ. ມີໄຟແດງແດ່ ຫຍັງແດ່ ຕອນເຊົ້າກໍຈະລົດຫຼາຍແດ່ໜ້ອຍໜຶ່ງເນາະ ຄົນເດີນທາງເຮັດວຽກເຮັດງານ. ຊ່ວງນີ້ກໍບໍ່ໄດ້ຫຼາຍປານໃດດອກລົດ ເພາະວ່າຖ້າຊ່ວງທີ່ນັກຮຽນເພິ່ນເປີດເທີມເນາະ ຄົນຈະຫຼາຍກວ່ານີ້ອີກທຸກຄົນ. ຫຼັງຈາກສາວນຸດເດີນທາງມາຈາກອຸດອນເນາະຈ້າ ລົງລົດໄຟແລ້ວ ສາວນຸດກໍກັບບ້ານໄປອາບນ້ຳອາບທ່າເນາະ. ຕອນນີ້ກໍເສັດແລ້ວ ກໍເດີນທາງມາເຮັດງານຄືເກົ່າເນາະຈ້າພີ່ນ້ອງ. ໂດຍສຳລັບຄລິບນີ້ເນາະ ສາວນຸດກໍຂໍຈົບຄລິບເອົາໄວ້ພຽງເທົ່ານີ້ກ່ອນເດີ້. ສະບາຍດີ ແລະ ສະຫວັດດີຈ້າ. ຂໍໃຫ້ທຸກຄົນໂຊກດີປີໃໝ່ເດີ້.